ສະບາຍດີພີ່ນ້ອງ, ພົບກັບອາລີຟາມໄກ່ຕໍ່. ຕອນນີ້ອາລີມາຢູ່ທີ່ຄອກໄກ່ເປັນທີ່ລຽບຮ້ອຍທຸກຄົນ. ແລ້ວມື້ນີ້ ອາລີຊິມາຖ່າຍວິທີອາລີແບບວ່າອາລີລ້ຽງເນາະ ແລ້ວກະປ່ອຍແບບໃດ ປະສົມແບບໃດເນາະ ແລ້ວກະມີໄຂ່ດົກບໍ່ ມີແບບວ່າມີລູກອອກມາແບບວ່າແຂງແຮງບໍ່ທຸກຄົນ. ດຽວອາລີຊິຖ່າຍແລ້ວອະທິບາຍໃຫ້ທຸກຄົນໄດ້ເບິ່ງນຳກັນເນາະ ວ່າອາລີເຮັດແບບໃດເນາະ. ອາລີກໍບໍ່ແນ່ໃຈວ່າທຸກຄົນລ້ຽງກັນແບບໃດເນາະ, ລ້ຽງແບບຂັງໄວ້ຕະຫຼອດເລີຍບໍ່ ຫຼືວ່າມີການປ່ອຍ ມີການນັ້ນແດ່ເນາະ. ອາລີກໍຊິມາຖ່າຍແບບຂອງອາລີໃຫ້ທຸກຄົນໄດ້ເບິ່ງເນາະ, ເນື່ອງຈາກວ່າມີນ້ອງໆຫຼາຍຄົນເນາະ ຖາມວ່າອາລີເຮັດແນວໃດຄືວ່າມີລູກໄກ່ຫຼາຍແທ້ເນາະ ແລ້ວກະມີແບບວ່າໄກ່ແຂງແຮງ ບໍ່ເຄີຍເປັນພະຍາດ ບໍ່ເຄີຍເປັນຫຍັງເລີຍທຸກຄົນ. ມາເບິ່ງນຳກັນພີ່ນ້ອງ. ແບບວ່າປະສົມເປັນຄູ່ນະທຸກຄົນ, ຕ້ອງເຮັດເປັນຫ້ອງແບບນີ້ຢູ່ແລ້ວເນາະ. ອັນນີ້ຈະເປັນຫ້ອງທຳອິດ ຫ້ອງທີໜຶ່ງເນາະ, ອັນນີ້ຈະເປັນຄອກເປັດເນາະ, ທຳອິດເປັນຄອກເປັດເລີຍທຸກຄົນ. ແລ້ວກໍເອົາສາລີມາໃສ່. ສຳລັບແມ່ນີ້ເນາະ, ສຳລັບແມ່ນີ້ ມັນຟັກລຽບຮ້ອຍແລ້ວ. ດຽວອາລີຊິມາອະທິບາຍໃຫ້ທຸກຄົນໄດ້ເບິ່ງໄດ້ຟັງນຳກັນພີ່ນ້ອງ. ສຳລັບແມ່ນີ້ເນາະ ຟັກລຽບຮ້ອຍແລ້ວ. ແຕ່ກີ້ເນາະ ອາລີປ່ອຍໃນນີ້ເນາະ ຈົນກວ່າຕົວຜູ້ກັບຕົວແມ່ເນາະ ມັນລຶ້ງກັນ ຢູ່ນຳກັນລຽບຮ້ອຍ ແລ້ວອາລີກໍຈະປ່ອຍອອກ. ເປີດປະຕູແບບນີ້ໃຫ້ມັນເລີຍ, ເປີດປະຕູແບບນີ້ໃຫ້ມັນ ໃຫ້ມັນອອກໄປຫາກິນຂອງມັນ, ແລ້ວເຮົາກໍເກືອປົກກະຕິເຊົ້າແລງເທົ່ານັ້ນພີ່ນ້ອງ. ໃຫ້ມັນກິນໜ້ອຍດຽວທຳມະດາກໍໄດ້, ເພາະວ່າຖ້າມັນອອກໄປແລ້ວມັນຈະຫາກິນທຳມະຊາດຂອງມັນເອງເນາະ, ຫາກິນແມງໄມ້ຕ່າງໆ ມົດປວກໝ້ຽງຂອງມັນແຫຼະເນາະ. ແລ້ວກໍມາໄຂ່ລຽບຮ້ອຍ, ໂຕນີ້ໃຊ້ເວລາແບບວ່າໄວກ່ອນທີ່ເຮົາຈະມາປະສົມໃສ່ແບບນີ້ ໂດຍທີ່ບໍ່ໄດ້ປ່ອຍອອກແບບນີ້ທຸກຄົນເນາະ. ແລ້ວກໍທີ່ສຳຄັນ ໄກ່ໂຕນີ້ມັນຈະເປັນໄກ່ສາວພີ່ນ້ອງ, ແນ່ນອນໄກ່ສາວນີ້ຂຶ້ນໃໝ່ເນາະທຸກຄົນ, ໄຂ່ມັນຈະໜ້ອຍ ກໍຄືແບບວ່າຫຼາຍສຸດ ສູງສຸດກໍສີ່ຫ້າໜ່ວຍປະມານນີ້, ຫຼາຍສຸດກໍຫົກໜ່ວຍ. ແຕ່ວ່າອາລີລ້ຽງປ່ອຍນະທຸກຄົນ ເຮັດໃຫ້ໄກ່ແມ່ພວກນີ້ເນາະ ມີໄຂ່ເພີ່ມຂຶ້ນເຈັດເປັນແປດ ເປັນເກົ້າໜ່ວຍ, ບາງໂຕກໍຮອດ 10 ໜ່ວຍພີ່ນ້ອງ. ໄກ່ຕໍ່ໃດ໋ ປົກກະຕິຈະບໍ່ຫຼາຍແບບນັ້ນເນາະ, ແຕ່ອັນນີ້ອາລີລ້ຽງປ່ອຍ. ຖາມວ່າໄຂ່ແບບນີ້ມັນອອກໝົດບໍ່? ອອກໝົດທຸກຄົນ. ຢ່າງແບບຄັນຫຼາຍສຸດສອງໜ່ວຍໄປ ຮວນ ສົມມຸດວ່າມີເກົ້າໜ່ວຍເນາະ, ສອງໜ່ວຍໄດ້ເຈັດໂຕ ປະມານນີ້ທຸກຄົນ. ບາງໂຕບໍ່ໄດ້ຮວນຈັກໜ້ອຍເລີຍ, ບໍ່ໄດ້ຮວນຈັກໜ່ວຍເລີຍ, ເພາະວ່າອາລີລ້ຽງປ່ອຍແບບທຳມະຊາດແບບນີ້ ຈະເຮັດໃຫ້ແບບໄຂ່ມັນສົມບູນ, ໄຂ່ໃຫຍ່ດີ ແລ້ວກໍສົມບູນເນາະ ແບບນີ້ທຸກຄົນ, ໄຂ່ສົມບູນເລີຍ. ສຳລັບຄອກນີ້ຈະເປັນໄກ່ປ່າທຸກຄົນ, ໄກ່ປ່າຮ້ອຍ. ອັນນີ້ເຮົາປ່ອຍບໍ່ໄດ້, ໂຕນີ້ປ່ອຍບໍ່ໄດ້ແນ່ນອນ. ແລ້ວການທີ່ເຮົາຈະໃສ່ໄກ່ປ່າແບບນີ້ນະ, ອາລີຈະເລືອກໄກ່ແມ່ທີ່ມີປະສົບການແລ້ວເນາະ, ໂຕທີ່ມີໄຂ່ມາກ່ອນ, ໂຕທີ່ມີລູກມາກ່ອນ. ແລ້ວເຮົາຈະມາສັງເກດເບິ່ງວ່າ ແມ່ໂຕນີ້ມັນຮ້າຍບໍ່? ທຸຍ ບໍ່ແມ່ນລະ. ແມ່ໂຕນີ້ນະ ມັນມີໄຂ່ແລ້ວມັນຟັກດີບໍ່? ມັນລ້ຽງລູກດີບໍ່? ແນ່ນອນໂຕນີ້ດີເນາະ, ດີແນ່ນອນ. ຟັກໄຂ່ນະ ຫຼາຍສຸດປະມານສາມເທື່ອນີ້ແຫຼະ ມັນໂດດລົງເນາະ, ຕາມອາລີສັງເກດເບິ່ງແມ່ນີ້ເດ້. ສຳລັບແມ່ນີ້ສຸດຍອດເລີຍ, ລ້ຽງລູກ ແລ້ວກະຟັກໄຂ່ນີ້ໂຄດດົນເລີຍ, ຟັກຈົນເຮົາລືມເລີຍວ່າ ແບບວ່າມັນບໍ່ໄດ້ລົງມາກິນເຂົ້າ, ເຮົາບໍ່ໄດ້ເກືອມັນນະທຸກຄົນ. ໂຄດດີເລີຍໂຕນີ້, ອາລີກໍເລີຍເລືອກປ່ອຍໃສ່ໄກ່ປ່າເນາະ. ແຕ່ສຳລັບໄກ່ປ່າໂຕນີ້ຍັງແຫ່ຢູ່, ຍັງຢ້ານຢູ່ເນາະ, ເກືອບຮອດປີລະ, ອີກຕື່ມປະມານ 3 ເດືອນ, ອີກຕື່ມ 3 ເດືອນຮອດປີໄກ່ປ່າໂຕນີ້. ໂອເຄເນາະ. ແລ້ວກໍມາເບິ່ງຄອກໂຕທີສາມເນາະ. ຄອກໂຕທີສາມ ອັນນີ້ອາລີຈະປ່ອຍໂລ່ງໆແບບນີ້ເລີຍ. ເພາະວ່າຫຍັງ? ເພາະວ່າໄກ່ຕໍ່ຂອງເຮົາມັນລຶ້ງຢູ່ແລ້ວ, ມັນລຶ້ງເຂົ້າ. ບ່ອນນີ້ສອງຫ້ອງນີ້ຖືວ່າມັນລຶ້ງລະ, ມັນລຶ້ງລະ. ໂຕໜຶ່ງເນາະ, ໂຕນຳສອງເນາະ, ໂຕໜຶ່ງເນາະ, ອາລີຈະປ່ອຍໄກ່ແມ່ໃສ່ປະມານຫ້າໂຕທຸກຄົນ. ຖາມວ່າມັນໄຫວບໍ່? ມັນໄຫວເນາະ, ມັນໄຫວແນ່ນອນ. ອາລີຖາມມັນລະ, ມັນໄຫວຍ້ອນວ່າອາລີລ້ຽງແບບວ່າປ່ອຍນີ້. ຕື່ນເຊົ້າມາອາລີຈະເກືອເຂົ້າລຽບຮ້ອຍ ແມ່ນຫຍັງລະກະປ່ອຍອອກ. ແລ້ວກະມັນປະສົມ ມັນຖືໄດ້ທຸກໂຕ, ມັນປະສົມ ມັນຖືໄດ້ທຸກໂຕ. ໂຕນັ້ນຫາກະແຕກລູກອອກ, ຫາກະແຕກລູກອອກ, ອາລີເອົາມາ ເອົາໄປໄວ້ພຸ້ນລະ, ເອົາໄປໄວ້ພຸ້ນລຽບຮ້ອຍ ແລ້ວກະມາປ່ອຍໃສ່ໄກ່ປ່າເນາະ. ແລ້ວໂຕນີ້ກະແມ່ນເມຍຂອງມັນຄືກັນນີ້, ຟັກລຽບຮ້ອຍ. ອັນນັ້ນກໍຟັກລຽບຮ້ອຍ ຟັກລຽບຮ້ອຍເນາະ. ຂະໜາດໂຕນັ້ນແມ່ນແມ່ສາວຊຸດທຳອິດພີ່ນ້ອງ ມີໄຂ່ເຈັດໜ່ວຍ. ປົກກະຕິນີ້ຫ້າໜ່ວຍ ຫຼືວ່າສີ່ໜ່ວຍ ຄັນຖ້າເຮົາລ້ຽງຂັງແບບນີ້ ລ້ຽງຂັງປ່ອຍແບບນີ້. ແລ້ວອັນນີ້ເຮົາອອກມາທຳມະຊາດ ຫາຢູ່ຫາກິນ ກິນຜັກກິນໝີ່ ກິນດິນກິນຊາຍຂອງມັນແຫຼະ ອັບເກືອກ. ດຽວອາລີຈະໄປຖ່າຍອີກຕື່ມຄູ່ໜຶ່ງໃຫ້ທຸກຄົນໄດ້ເບິ່ງ. ແລ້ວໂຕນີ້ປ່ອຍໃສ່ອີກຕື່ມສອງໂຕເນາະ ຫ້າໂຕແລ້ວ ຟັກໄປສາມ ຟັກໄປສາມເນາະ ຍັງສອງ ຍັງສອງໄປນຳໂຕຜູ້. ອັນນີ້ກໍຄືບ່ອນອາລີກຽມຈະໃຫ້ມັນໄຂ່ເນາະ ສອງບ່ອນເນາະ ກໍຄືກຽມໄວ້ສອງແມ່ທີ່ໄປກັບໂຕຜູ້ໂຕນັ້ນ. ແລ້ວແມ່ໂຕນີ້ ແມ່ໂຕນີ້ມີປະສົບການເນາະ ຄູ່ກັບແມ່ດຳເມື່ອກີ້ປ່ອຍໃສ່ໄກ່ປ່າເນາະ ມີປະສົບການແລ້ວ. ໂຕນີ້ກໍສຸດຍອດຄວາມຄັກ ແຕ່ວ່າເປັນແມ່ຂາວເນາະ ຄວາມຄັກລ້ຽງລູກດີ ໃຫ້ລູກງາມເນາະ ແຂງແຮງ ແຂງແຮງ ແລ້ວກໍໃຫຍ່ທຸກໂຕທຸກຄົນ. ສຳລັບສອງແມ່ໂຕນີ້ ອາລີໝັ້ນໃຈສຸດໆເລີຍ ໝັ້ນໃຈສຸດໆ. ແຕ່ສຳລັບໄກ່ສາວເນາະ ໄກ່ສາວຂຶ້ນມາເນາະ ເຮົາມາເບິ່ງວ່າຄັ້ງແລກ ແຕ່ກໍເປັນລູກສອງໂຕນີ້ແຫຼະ ແລ້ວກໍໄວ້ໃຈໄດ້ເລີຍວ່າ ຖ້າສົມມຸດວ່າລູກມັນລ້ຽງ ມັນລ້ຽງລູກອອກມາແລ້ວໃຫຍ່ແບບນີ້ນະ ຄ້າຍໆຄືກັນເລີຍ. ໂຕນັ້ນຕັ້ງແຕ່ຟັກຍັງບໍ່ລົງເທື່ອ ໂຕນັ້ນ ໜ້າຈະໄດ້ແມ່ ໜ້າຈະໄດ້ແມ່ດຳໂຕນັ້ນ ຟັກບໍ່ເຄີຍລົງ ທຸກຄົນ ບໍ່ຫິວຕາຍແທ້ໆນະ ມັນບໍ່ລົງເດັດຂາດເນາະ. ແລ້ວກໍຟັກລຽບຮ້ອຍ ໂຕນີ້ເກົ້າໜ່ວຍທຸກຄົນ ແມ່ນີ້ເກົ້າໜ່ວຍເນາະ ອາດຈະ 10 ໜ່ວຍ. ມື້ວານນີ້ອາລີເຫັນມັນຂຶ້ນເນາະ ອາດຈະ 10 ໜ່ວຍ. ແລ້ວອາລີກໍປິດໂຕນັ້ນ ປິດໂຕນັ້ນເນາະ ປິດປະຕູ ປິດປະຕູຍ້ອນຫຍັງທຸກຄົນ? ເພາະວ່າມັນຈະມີໄກ່ໂຕອື່ນເນາະ ເຮົາບໍ່ຮູ້ວ່າໄກ່ລາດຂອງເຮົານະ ມັນມີໂຕດີ ຫຼືວ່າໂຕບໍ່ດີເນາະທຸກຄົນ. ອາລີກໍເລີຍປິດໄວ້ ໃນເມື່ອມັນຟັກລຽບຮ້ອຍເນາະ ອາລີຈະປິດໄວ້ແບບນີ້ ຢ້ານໄກ່ໂຕອື່ນຂຶ້ນມາກວນໄຂ່ມັນ ຫຼືວ່າຂຶ້ນໄປໄຂ່ນຳ. ຖ້າໄຂ່ນຳມັນນີ້ ມັນຈະ ເຂົາເອີ້ນວ່າໄກ່ຄຽດນະທຸກຄົນ ມັນຈະສັບ ຖ້າມີໄກ່ໂຕບໍ່ດີເນາະ ມັນຈະສັບກິນໄຂ່ເນາະ ມັນຈະໄປທຳລາຍໄຂ່ສອງໜ່ວຍນີ້ ແລ້ວມັນກໍຈະໄຂ່ໃສ່. ເພາະສະນັ້ນແລ້ວ ມັນຟັກປຶບ ອາລີປິດໄວ້ເລີຍ ປິດໄວ້ເລີຍ. ອາລີຈະເປີດແຕ່ຕອນເຊົ້າກັບຕອນແລງ ໃຫ້ມັນລົງມາເຄຍ ເຄຍຫຼິ້ນ ຫຼືວ່າໃຫ້ມັນມາອາບແດດ ຫຼືວ່າໃຫ້ມັນລົງມາກິນເຂົ້າເທົ່ານັ້ນພີ່ນ້ອງ. ແລ້ວອາລີກໍຈະປິດໄວ້ແບບນີ້. ສຳລັບໂຕນີ້ລະປ່ອຍໂລ່ງໆເລີຍ ໃຫ້ໄກ່ທີ່ວ່າອາລີປ່ອຍຕາມທຳມະຊາດກັບມາ ໄດ້ນອນ ໄດ້ມາໄຂ່ໄດ້ຕະຫຼອດເວລາເນາະ. ແລ້ວອັນນີ້ກໍຈະເປັນ ເກືອບລືມໂຕນີ້ ອັນນີ້ກໍຈະເປັນໄກ່ປ່າຄືກັນໂຕນີ້ເນາະ ແຕ່ເປັນໄກ່ປ່າອ່ອນ ໄກ່ປ່າປີກາຍນີ້ພີ່ນ້ອງ ປີກາຍນີ້. ອັນນີ້ກໍເປັນລູກແມ່ຂາວເນາະ ປ່ອຍໃສ່. ອັນນີ້ກໍເປັນໄກ່ແມ່ສາວ ຍັງບໍ່ເຄີຍອັນນັ້ນເທື່ອ ຍັງບໍ່ເຄີຍອິສປາຣາເຮກັບຜູ້ບ່າວເທື່ອເນາະ. ອັນນີ້ກໍຜູ້ບ່າວຍັງບໍ່ເຄີຍອິສປາຣາເຮກັບຜູ້ສາວເນາະ. ອັນນີ້ໃສ່ແຕ່ໂຕດຽວ ໂຕດຽວແລ້ວໂຕນີ້ ໃຫ້ກິນສາລີ ກິນໝາກກ້ວຍ ກິນຜັກຕ່າງໆເນາະ. ອາລີມັກຈະເກັບເດັດຍອດອັນຜັກໂຕນີ້ນະທຸກຄົນ. ອາລີບໍ່ແນ່ໃຈວ່າເອີ້ນວ່າຫຍັງເນາະ ເດັດມາໃຫ້ມັນກິນດີໆ ພີ່ນ້ອງ ທັງໄກ່ປ່າທັງໄກ່ຕໍ່ເນາະ. ແລ້ວສຳລັບໂຕນີ້ເນາະ ສຳລັບໂຕນີ້ກໍຈະເປັນພໍ່ພັນ ພໍ່ພັນຫຼັກຄືກັນເນາະ. ອາລີຈະບໍ່ປ່ອຍມັນອອກມາໂຕນີ້ນະ ປ່ອຍມັນອອກມາປຶບ ມັນຈະເລາະກວນເຂົາແຫຼະ ມັນຈະເລາະມາສັບມາຕອດເຂົາເນາະ. ມັນແພ້ບໍ່ແພ້ກໍຢ່າ ມັນຈະມາສັບມາຕອດ. ເພາະສະນັ້ນແລ້ວ ອາລີຈະປ່ອຍໂຕນີ້ ປ່ອຍໂຕນີ້ເນາະ ໂຕຫຼັກນີ້. ຖ້າມັນເຂົ້າໄປປຶບ ອາລີກໍປ່ອຍໂຕນີ້ອອກ ປ່ອຍໂຕນີ້ອອກ ເພາະວ່າຈະບໍ່ໃຫ້ມັນຕີກັນເນາະ. ນີ້ ຕີກັນຈົນເຈັບຂານີ້ ປົກກະເດັກ ປົກກະເດັກຢູ່ຫັ້ນ. ແລ້ວອາລີກໍຈະປິດໝົດ ປິດ ອັນນີ້ອາລີຈະໃສ່ຕາໜ່າງເນາະ. ອັນນີ້ຊື້ມາຈາກປະເທດໄທເນາະ. ໂອ້ ຖືວ່າດີສຸດໆເລີຍທຸກຄົນ ໂຕນີ້ ເຄື່ອງໂຕນີ້ເນາະ. ອັນນີ້ຕາໜ່າງ ບໍ່ແມ່ນຕາໜ່າງ ເຂົາເອີ້ນ ອັນບ້ານເຮົາຈະເອີ້ນວ່າຫຍັງວະ ເຂົາເອີ້ນຕາຂ່າຍນະ ຕາຂ່າຍລ້ອມໄກ່ນະ. ອາລີຈະບໍ່ໃຫ້ໂຕນັ້ນເຂົ້າມາກວນເນາະ ເພາະວ່າອາລີຈະປ່ອຍໂຕນີ້ ໂຕນີ້ປ່ອຍແບບທຳມະຊາດແບບນີ້ແຫຼະທຸກຄົນ. ໃຫ້ມັນລຶ້ງກັບໂຕແມ່ໄວ້ຫຼາຍໆເນາະ. ລຶ້ງກັບໂຕແມ່ປຶບ ອາລີຈະປ່ອຍແບບນີ້ເລີຍ ໃຫ້ມັນອາບແດດ ໃຫ້ມັນເຄຍກິນແບບນີ້. ໂຊສຽງຂັນດູ ຂັນບໍ່? ມັນຢ້ານເນາະ. ຂັນນະ ບໍ່ຂັນນະ. ສຳລັບໂຕນີ້ເນາະ ອາລີເຮັດພາດມາຫຼາຍທຸກຄົນ 14 ໂຕເນາະ ພາດ 14 ໂຕ. ຫຼັງຈາກທີ່ອາລີປ່ອຍແບບນີ້ເນາະທຸກຄົນ ມັນຈະຫາກິນແບບຄືອາລີວ່າອະທິບາຍທີ່ຜ່ານມາແຫຼະ. ມັນຈະເຮັດໃຫ້ໄກ່ແບບວ່າ ມີແບບວ່າໄກ່ອາລົມດີນະ ອາລົມດີແລ້ວມັນຈະເຮັດໃຫ້ໄກ່ມັນໄຂ່ດົກ ແລ້ວກະສົມບູນ ລູກອອກມາແຂງແຮງ ໃຫຍ່ ແລ້ວກະລອດ ໂດຍທີ່ອາລີບໍ່ໄດ້ໃສ່ວັກຊີນ ບໍ່ໄດ້ໃສ່ຫຍັງເລີຍທຸກຄົນ ມີແຕ່ແຊ່ຢາຊື້ມາຈາກປະເທດໄທເນາະ ຊື້ມາຈາກເມືອງໄທ ມາແຊ່ໃຫ້ມັນກິນເທົ່ານັ້ນ. ແຊ່ກໍບໍ່ໄດ້ແຊ່ແບບຕະຫຼອດທຸກຄົນ ເດືອນໜຶ່ງສອງເທື່ອ ຫຼືວ່າສາມເທື່ອນີ້ເນາະ ຄັນອາລີໝັ່ນເນາະ ຮອດສາມພຸ້ນນະ. ແລ້ວປ່ອຍແບບນີ້ທຸກຄົນ ໃຫ້ມັນລຶ້ງກັນແບບນີ້ແລ້ວເນາະ ເຮົາກໍຈະມາຂັງເປັນໄລຍະ ເຮົາຈະມາຂັງແບບນີ້ອີກຕື່ມ ຂັງແບບນີ້ ແລ້ວກໍຂັງປ່ອຍ ຂັງປ່ອຍ ຂັງປ່ອຍ ຈົນມັນລຶ້ງກັນ ມັນໄປນຳກັນລະ ໂອເຄລະ. ນີ້ໄກ່ປ່າຍັງຕື່ນຢູ່ ໃຫ້ມັນລຶ້ງຢູ່ນຳກັນລຽບຮ້ອຍລະ ອາລີກໍຈະປ່ອຍເລີຍບາດນັ້ນ ປ່ອຍໃຫ້ມັນໂລະໄປໄກໆເລີຍ ແລ້ວກໍເປີດແບບນີ້ໄວ້ ໃຫ້ມັນມາໄຂ່ເອງແບບນີ້. ທຸກຄົນລອງໄປລອງເບິ່ງເດີ. ສຳລັບຜູ້ໃດທີ່ຂັງໄວ້ຕະຫຼອດ ແລ້ວກໍຖາມວ່າເປັນຫຍັງໄກ່ມັນໄຂ່ອອກມາປຶບ ແລ້ວມັນກິນໄຂ່ຕົວເອງເນາະທຸກຄົນ ມີເດ້ ອາລີວ່າມີເດ້. ແລ້ວກໍຫຼາຍຄົນເນາະ ມັກຖາມອາລີວ່າ ໄກ່ໄຂ່ອອກມາແລ້ວມັນກິນໄຂ່ຕົວເອງນະທຸກຄົນ ມີ ຍ້ອນວ່າມັນໜ້າຈະຂາດແບບສານອາຫານນະທຸກຄົນ ມັນບໍ່ໄດ້ກິນແບບຫຼາກຫຼາຍ ມັນອາດຈະເບື່ອອາຫານບໍ. ເຮົາເກືອຫົວອາຫານກໍແມ່ນຢູ່ທຸກຄົນເນາະ ມັນກໍບໍ່ຕ່າງຫຍັງກັບເຮົານີ້ແຫຼະ ເຮົາກິນແຕ່ອັນໜຶ່ງອັນດຽວ ຫຼາຍໆເທື່ອ ຫຼາຍໆມື້ ຫຼາຍໆເດືອນ ຫຼາຍໆປີຊີ້ນະ ມັນກໍເຮັດໃຫ້ເບື່ອໄດ້ຄືກັນເນາະ. ເພາະສະນັ້ນແລ້ວເຮົາຕ້ອງປ່ອຍແບບນີ້ເລີຍທຸກຄົນ ປ່ອຍແບບນີ້ ແລ້ວກໍຂັງໃຫ້ມັນລຶ້ງກັນນີ້. ຕອນນີ້ມັນອາດຈະບໍ່ລຶ້ງກັນປານໃດເທື່ອ ເພາະວ່າອາລີຫາກໍປ່ອຍໃສ່ໄດ້ປະມານ 3-4 ມື້ນີ້ແຫຼະ ມັນຍັງຕີຫ່າງກັນເນາະ. ປົກກະຕິມັນຈະປະກົບກັນ ແລ້ວກໍໄປ ຈັກໂຕມັນກໍໄປນຳກັນ ແຕ່ອັນນີ້ຍັງຕີຫ່າງ. ອາລີປ່ອຍໃຫ້ມັນກິນໝ້ຽງລຽບຮ້ອຍໄປແລ້ວ ອາລີກໍໄປຂັງອີກຕື່ມ 2-3 ມື້ນີ້ ເຫັນບໍ່? ເວລາໄກ່ຜູ້ຍ່າງເຂົ້າໄປຫາ ມັນຍັງຍ່າງໜີ ເພາະວ່າມັນຍັງບໍ່ລຶ້ງດີ ມັນຍັງຢ້ານຢູ່ເນາະ. ຂັງອີກຕື່ມ 3-4 ມື້ ແລ້ວກໍປ່ອຍອີກ 3-4 ມື້ ປ່ອຍອີກ ໂອເຄເລີຍທຸກຄົນ. ລອງໄປລອງເບິ່ງເດີສູດນີ້ນະພີ່ນ້ອງ. ອາລີຈະເຮັດແບບນີ້ເນາະ ລູກອອກມາແຂງແຮງ ໄຂ່ດົກ ແລ້ວກໍລູກແຕກອອກມາສົມບູນເລີຍທຸກຄົນ ອິດສະປາຣາເຮພ້ອມ. ໂອເຄເນາະ ສຳລັບການລ້ຽງ ແລ້ວກະການປ່ອຍລ້ຽງແບບທຳມະຊາດຂອງອາລີຈະປະມານນີ້ເດີທຸກຄົນ. ລອງໄປເຮັດເບິ່ງເນາະ ຫຼືວ່າຖ້າຜູ້ໃດເຮັດຢູ່ແລ້ວກະໂອເຄເນາະ ຖືວ່າແບບນຳໃຊ້ສູດຄືກັນເນາະ ນຳໃຊ້ສູດຄືກັນ ແລ້ວກະແຖມແບບວ່າໄດ້ດີແນ່ນອນເນາະ ແລ້ວກະໄວອີກ ໄວອີກ. ດຽວ EP 2 ເດີທຸກຄົນ EP 2 ອາລີຈະມາຖ່າຍກ່ຽວກັບແບບວ່າລູກອອກມາປຶບ ເຮົາຕ້ອງແຍກຕອນໃດຕອນໃດ. ດຽວຄລິບໜ້າອາລີຈະມາແຊໃຫ້ທຸກຄົນໄດ້ເບິ່ງນຳກັນເນາະ. ຖ້າຄລິບນີ້ມີປະໂຫຍດ ຫຼືບໍ່ມີປະໂຫຍດເນາະ ແບບວ່າຄອມເມັນ ແບບວ່າແລກປ່ຽນກັນໄດ້ທຸກຄົນເນາະ. ແລ້ວກະຢ່າລືມກົດໄລ້ ກົດແຊ ກົດຕິດຕາມ ຄອມເມັນເປັນກຳລັງໃຈເນາະ. ບໍ່ເປັນກຳລັງໃຈກະໄດ້ ດ່າກະໄດ້ ບໍ່ເປັນຫຍັງເນາະ. ຖ້າອາລີເວົ້າຜິດພາດປະການໃດກະຂໍໂທດຂໍອະໄພ ດ່າໄດ້ເລີຍທຸກຄົນ. ຄອມເມັນແບບວ່າດ່າແບບສຸພາບ ສຸພາບນຳກັນເດີພີ່ນ້ອງ. ຂອບໃຈຫຼາຍ ສະບາຍດີເນາະ. ດຽວຄລິບໜ້າອາລີຈະມາແຍກລູກນ້ອຍກັບລູກກາງ ລູກໃຫຍ່ ເຮັດແບບໃດເນາະທຸກຄົນ. ສະບາຍດີ ຂອບໃຈຫຼາຍ. ໂອ້ຍ ເສື້ອ